ເອົາ ເອົາຊື່ນັ້ນບໍ່ ບໍ່ແສນ ຄືແມ່ເພັດກັບເອື້ອຍຈູລີບໍ່? ອໍ ນີ້ໆ ນີ້ ມີ ແມ່ເພັດ ແລ້ວກໍບໍ່ແສນ ແລ້ວກໍສາລີເນາະ. ແມ່ເພັດ ສາມຄົນເນາະ ກັບອັນຜູ້ຊິນຳໃສ່ເຮືອນນວນ. ຂຽນຂ້ອຍເດີ ຖ້າຂຽນງາມບໍ່ເພັດ ບໍ່ແສນ. ບໍ່ແສນ ຕົວໜັງສືບໍ່ງາມ. ບໍ່ໄດ້ເດ້. ໂອ້ ຕົວໜັງສືລູກກໍຄືກັນ. ໃຜກໍວ່າຕົວໜັງສືລູກ ດີເດ້ ຂຽນໃຫ້ຂ້ອຍເລີຍກໍໄດ້. ອະນຸມັດເດີ. ບໍ່ໃຊ່ທີ່ອະນຸມັດນະ ເບິ່ງນຳກັນເລີຍ. ມີເຈົ້າຄົນນີ້ຕິ. ມີເຈົ້າແລ້ວ ຄັນຂ້ອຍຈະກ້າຂຽນນີ້ກໍໄດ້ວ່າ ຕົວຊໍບໍ່? ຕົວຊໍ ຊໍເສືອ ສາລີ. ສາລີເນາະ. ແມ່ນ. ໂອເຄ ບາດນີ້ຕົວນີ້ນະ ຜູ້ນຳໃສ່ເຮືອນນີ້ກໍສາວນວນເອງແຫຼະ. ສາວນວນເນາະ ມາໃຫ້ສາວນວນເດ້. ເອື້ອຍນວນ ເອື້ອຍນວນ. ຂຽນໄດ້ຢູ່ບໍ່? ລາວຂຽນຕົວໜັງສືໄດ້ບໍ່? ຂຽນໜັງສືເປັນບໍ່? ເປັນແລ້ວ ລາວຮຽນຈົບຢູ່ມື້ນັ້ນ ລາວຂຽນຊື່ດິນຢູ່. ຮັບໜ້າທີ່ເປັນສະພານບຸນໃຫ້ຜູ້ໃຫຍ່ດັ່ງກ່າວ ເຮືອນປະເພດໂມເດີນດັ່ງກ່າວ ໃຫ້ນາງນວນ ແລະ ລູກທັງຫ້າຄົນເປັນຜູ້ນຳໃຊ້ ສະເພາະເຮືອນ ລູກຊາຍລາວຟັງນຳກັນ ຟັງເດີ ຫຳເດີ ສະເພາະ ຟັງແທນແມ່ເນາະ ບໍ່ໃຫ້ຂາຍຢ່າງເດັດຂາດ. ໂດຍ ກຳມະສິດຜູ້ໃຫຍ່ຄືແມ່ເພັດ ແຕ່ແມ່ເພັດ ນັບແຕ່ເຮັດບົດບັນທຶກນີ້ ມີຜົນສັກສິດເປັນຕົ້ນໄປ ທີ່ບ້ານປາກກ້ວຍ ວັນທີ 4 ເດືອນ 11 2025 ໃນບ້ານປາກກ້ວຍ ເຊັນແທນຜູ້ສະໜັບສະໜູນ ກະຜູ້ສະໜັບສະໜູນ ແລ້ວກະຜູ້ນຳໃຊ້ເຮືອນ ໜຶ່ງນີ້ ສະໜັບສະໜູນນີ້ ແມ່ເພັດ ສອງ ທ້າວແຊນ ສາມ ທ້າວສາລີ ມີພະຍານຕົວນີ້ເນາະ ເປັນພະຍານ ຜູ້ນຳໃຊ້ນີ້ນາງນວນ ໂດຍ ພ້ອມລູກຫ້າຄົນ ໝົດ ຈົບເນາະ. ເຈົ້າ ໄດ້ເນາະ ວ່າສຳ ຂຽນຮຽບຮ້ອຍແລ້ວບໍ່ພໍ່ ບາດນີ້? ຮຽບຮ້ອຍແລ້ວເນາະ ຂຽນຮຽບຮ້ອຍແລ້ວ ມີແຕ່ຈ້ຳ ກາຈ້ຳ ກາຈ້ຳ ຄຳວ່າບໍ່ຈ້ຳການີ້ກໍບໍ່ສຳເລັດເດ້ນີ້ ບໍ່ສຳເລັດແລ້ວເນາະ ບໍ່ສຳເລັດ ແມ່ນບໍ່ຜ່ານນະ ສຳຄັນນ້ຳຕານີ້ ແມ່ນ ສຳຄັນນ້ຳກາ ນ້ຳຕານີ້ແຫຼະພີ່ນ້ອງເນາະ ຍ້າຍມາຕົວນີ້ແຫຼະ ຈ້ຳຮ້ອຍເນາະ ຈົບຮຽບຮ້ອຍພີ່ນ້ອງເອີຍເນາະ ອະນຸມັດ ແມ່ນ ອະນຸມັດນະ ບໍ່ແມ່ນອະນຸມັດເດ້ ແມ່ນບໍ່ ອັນນີ້ ຈະສຳເລັດ ຫຍັງວະ ຜ່ານບໍ່? ບໍ່ຜ່ານໄດ້ເນາະ ຍັງໄງ ແປວ່າ ລັອກໄວ້ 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 ກັບອັນນີ້ເດີ ລາຍເຊັນ ອໍ ຊື່ບໍ່? ແມ່ນ ເອົາ ລາຍເຊັນຜູ້ ເອົາ ອັນນັ້ນນະ ເອົາຊື່ນັ້ນບໍ່ ບໍ່ແສນ ຄືແມ່ເພັດກັບເອື້ອຍຈູລີບໍ່? ອໍ ນີ້ໆ ນີ້ ມີ ແມ່ເພັດ ແລ້ວກໍບໍ່ແສນ ແລ້ວກໍສາລີເນາະ ແມ່ນ ແມ່ເພັດ ສາມຄົນເນາະ ກັບອັນຜູ້ຊິນຳໃສ່ເຮືອນນວນ. ຂຽນຂ້ອຍເດີ ຖ້າຂຽນງາມບໍ່ເພັດ ບໍ່ແສນ ບໍ່ແສນ ຕົວໜັງສືບໍ່ງາມ ບໍ່ໄດ້ເດ້ ໂອ້ ຕົວໜັງສືລູກກໍຄືກັນ ໃຜກໍວ່າຕົວໜັງສືລູກ ດີເດ້ ຂຽນໃຫ້ຂ້ອຍເລີຍກໍໄດ້ ອະນຸມັດເດີ ບໍ່ໃຊ່ທີ່ອະນຸມັດນະ ເບິ່ງນຳກັນເລີຍ ມີເຈົ້າຄົນນີ້ຕິ ມີເຈົ້າແລ້ວ ຄັນຂ້ອຍຈະກ້າຂຽນນີ້ກໍໄດ້ວ່າ ຕົວຊໍບໍ່? ຕົວຊໍ ຊໍເສືອ ສາລີ ສາລີເນາະ ແມ່ນ ໂອເຄ ບາດນີ້ຕົວນີ້ນະ ຜູ້ນຳໃສ່ເຮືອນນີ້ກໍສາວນວນເອງແຫຼະ ສາວນວນເນາະ ມາໃຫ້ສາວນວນເດ້ ເອື້ອຍນວນ ເອື້ອຍນວນ ຂຽນໄດ້ຢູ່ບໍ່? ລາວຂຽນຕົວໜັງສືໄດ້ບໍ່? ຂຽນໜັງສືເປັນບໍ່? ເປັນແລ້ວ ລາວຮຽນຈົບຢູ່ມື້ນັ້ນ ລາວຂຽນຊື່ດິນຢູ່ມື້ນັ້ນ ວ່າຊັ້ນ ຜູ້ນຳໃສ່ເຮືອນນີ້ກໍ ຮຽນຢູ່ເນາະ ເປັນບໍ່? ເອື້ອຍນວນ ພ້ອມຄອບຄົວບໍ່? ພ້ອມລູກພຸ້ນແຫຼະ ພ້ອມລູກ ໃຫ້ມາໃສ່ຂຽນເລີຍບໍ່? ໂດຍ ເອື້ອຍນວນພ້ອມດ້ວຍຄອບຄົວເນາະ ນາງນວນບໍ່? ຮະ? ບໍ່ແມ່ນຄອບຄົວເດ້ ລາວບໍ່ມີຄອບຄົວ ພ້ອມດ້ວຍລູກ ພ້ອມດ້ວຍລູກເນາະ ພ້ອມລູກ ພ້ອມດ້ວຍລູກເນາະ ເອື້ອຍນວນພ້ອມດ້ວຍລູກທັງຫ້າເນາະ ແມ່ນ ຫ້າຄົນ ພ້ອມດ້ວຍລູກ ເພິ່ນວ່າຄອບຄົວນີ້ມັນ ພ້ອມລູກ ຕ້ອງເອົານາງນວນບໍ່? ບໍ່ ເອື້ອຍກໍໄດ້ ເອື້ອຍບໍ່? ນາງກໍໄດ້ເນາະ ນາງໄດ້ເນາະ ຈັ່ງນາງ ນາງນວນ ນາງນວນ ຜູ້ທີ່ນຳໃຊ້ເຮືອນ ພ້ອມລູກຫ້າຄົນນີ້ແຫຼະພໍ ພ້ອມດ້ວຍລູກຫ້າ ທັງຫ້າເນາະ ຕົ້ນແຕ່ລະຕົ້ນ ທັງຫ້າຄົນ ຫວານບໍ່? ໂອ້ຍ ສົ້ມຢູ່ ສົ້ມບໍ່? ຈັ່ງໃດກໍເກັບຂາຍບໍ່ເຮີ້ຍ? ຢູ່ບ້ານເກັບຂາຍບໍ່? ເຂົາມາຊື້ກັນ ໂລ 4000 5000 ບັດມັນໝົດ 5000 6000. ອໍ ຊື້ເກະກັນ ແບບເຮົາປອກກາບບໍ່? ປອກ ປອກກາບປອກໃນບໍ່? ບໍ່ ໃນບໍ່ໄດ້ປອກ ປອກທີ່ເປືອກຊື່ໆ. ອໍ ຕົ້ນໃຫຍ່ເນາະ ຂາດໃຫຍ່ເນາະ. ແມ່ນ. ໂອ້ ດົກແຕ່ລະງ່າແຕ່ລະງ່າ. ເງິນເດ້ນະ. ເງິນເດ້ ເງິນທັງນັ້ນເດ້ ມະຂາມນີ້. ໂອເຄ ເຂົາມາຊື້ເປັນຕົ້ນກໍມີ ແບບເຂົາຊື້ແລ້ວ ອ່ະ ສຳເລັດບໍ່ ບໍ່ແຊນ? ສຳເລັດຮຽບຮ້ອຍ ພີ່ນ້ອງເອີຍເນາະ. ດຽວຖ່າຍຮູບໄວ້ກ່ອນ ຕາມນີ້ແຫຼະ ພີ່ນ້ອງເອີຍເນາະ. ໃຫ້ທາງພໍ່ເພິ່ນອ່ານທວນຄືນກ່ອນເນາະ. ກໍໄດ້ ໃຫ້ພໍ່ເພິ່ນອ່ານທວນ ໃຫ້ພໍ່ເພິ່ນອ່ານທວນຄືນໃຫ້ຟັງ. ເພາະວ່າເຮົາເອົາປ່ຽນແຕ່ຊື່ເນາະພໍ່ເນາະ. ແມ່ນໆ ແມ່ນແຫຼະ. ສປປ ລ ສັນຕິພາບເອກະລາດ ປະຊາທິປະໄຕເອກະພາບ ວັດທະນະຖາວອນ ບົດບັນທຶກເລື່ອງເຮືອນດັ່ງກ່າວ. ໂດຍ. ດັ່ງກ່າວ ແມ່ເພັດເປັນຜູ້ສ້າງໃຫ້ ແລະ ເອື້ອຍຈຸລີ. ໂດຍ. ນີ້ເຮົາບໍ່ໄດ້ລົບນີ້ເນາະ ເອົາບໍ່? ເອົາຢ່າງລຶບ ຢ່າງລຶບ ລົບ ແລ້ວລູກຊິໄປຖ່າຍກັອບເອົາໃບກັອບມາໃຫ້ ຖືນຳກັນນີ້ແຫຼະ. ໃຊ້ເອີ້ນວ່າແປງໄດ້ແລ້ວ ຟັງນຳກັນເລີຍບໍ່? ສ້າງໃຫ້ຄອບຄົວນາງນວນ ແລະ ລູກຊາຍ ໂອ້ຍເນາະ ທັງຫ້າຄົນ ທ້າວແສນໄດ້ຮັບໜ້າທີ່ເປັນສະພານບຸນໃຫ້ຜູ້ໃຫຍ່ດັ່ງກ່າວ ເຮືອນປະເພດໂມເດີນດັ່ງກ່າວໃຫ້ນາງນວນ ແລະ ລູກທັງຫ້າຄົນເປັນຜູ້ນຳໃຊ້ ສະເພາະເຮືອນ ລູກຊາຍລາວຟັງນຳກັນ ຟັງເດີ ຟັງເດີ ສະເພາະ ຟັງທ່ານແມ່ເນາະ ບໍ່ໃຫ້ຂາຍຢ່າງເດັດຂາດ. ໂດຍ. ກຳມະສິດຜູ້ໃຫຍ່ຄືແມ່ເພັດ ແຕ່ແມ່ເພັດ ນັບແຕ່ເຮັດບົດບັນທຶກນີ້ມີຜົນສັກສິດເປັນຕົ້ນໄປ ທີ່ບ້ານປາກກ້ວຍ ວັນທີ 4 ເດືອນ 11 2025 ໃນບ້ານປາກກ້ວຍ ເຊັນແທນຜູ້ສະໜັບສະໜູນກະ ຜູ້ສະໜັບສະໜູນ ແລ້ວກະຜູ້ນຳໃຊ້ເຮືອນ ໜຶ່ງນີ້ ຜູ້ສະໜັບສະໜູນນີ້ ແມ່ເພັດ ສອງ ທ້າວແຊນ ສາມ ທ້າວສາລີ ມີພະຍານຕົວນີ້ເນາະ ເປັນພະຍານ ຜູ້ນຳໃຊ້ນີ້ນາງນວນ ໂດຍ ພ້ອມລູກຫ້າຄົນ ເບິດ ຈົບເນາະ. ເຈົ້າ. ໄດ້ເນາະ ວ່າສຳເລັດ. ເອີ ໂອເຄ ພີ່ນ້ອງເອີຍ ຕາມນີ້ເລີຍເນາະ ດຽວທາງບ່າວແສນກໍຊິ ຍັງບ່າວແສນ ຮະ ຄືມີສຽງບາດນີ້. ພີ່ນ້ອງເນາະ ມື້ກີ້ນີ້ໂທລະສັບລວນເນາະ ອໍເລີ ອໍເລີບໍ່? ໂຕ ຈະໄດ້ພໍອັນນີ້ນະ ທຳນຽມເນາະ. ຄ່າທຳນຽມນີ້ແຫຼະ. ໃສ່ໄດ້ກໍໃຫ້ເຮົາບໍ່ວ່າ. ເອົາ ເອີ ອີກແລ້ວເນາະ ອີກແລ້ວ. ເອົາອີກແລ້ວ ບ່າວແສນຄິດໜັກອີກແລ້ວບາດ. ເອີ ຄິດໜັກອີກແລ້ວຊັ້ນເນາະ. ປົກກະຕິກໍເຮົາເຮັດແຕ່ເກົ່າກໍ 300,000 ບໍ່? ປົກກະຕິແລ້ວເນາະ. ແມ່ນ ແຕ່ວ່າທາງນີ້ມີໃຫ້ກໍໄດ້ ບໍ່ວ່າດອກ. ເບິ່ງຊະ ເບິ່ງເງິນກ່ອນເດີ ເພາະວ່າມື້ນີ້ກໍຊື້ເຄື່ອງບໍ່ຫຼາຍຊ້ຳ ບ່າວແສນວ່າ ປາໂທ້ວ່າ ເອີ ຄົບເນາະ ເປັນຜ້າຫອກຜ້າຫົ່ມກໍຄົບໝົດແລ້ວ. ເປັນຜ້າຫອກຜ້າຫົ່ມຄົບໝົດແລ້ວ ພ້ອມ ກິນກໍຊື້ໝູນັ້ນ ຊື້ໝູອັນເທົ່າໃດ 5 ໂລບໍ່? 5 ໂລມື້ນີ້ນະ. ໂດຍ. ເພາະພິທີຂຶ້ນເຮືອນໃໝ່ນີ້ ມັນມີໄກ່ສອງໂຕເດ້ ໄກ່ບ່າວໄກ່ສາວ. ມີແຕ່ໃຫ້ທາງເອື້ອຍນວນນະຫາ. ໄກ່ນ້ອຍກໍຢ່າມັນ ແຕ່ວ່າໄກ່ສາວຫັ້ນແຫຼະ ຄື ໄກ່ຂວັນນະເນາະ ເອີ ໄກ່ຂວັນ ພິທີນະ ພິທີອັນ ແປວ່າເປັນປະເພດເລື່ອງໄກ່ເລື່ອງຫຍັງນີ້ ແບບວ່າ ຄືຜູ້ໃຫຍ່ເພິ່ນຊ່ອຍວ່າຊັ້ນຊະ ໂດຍ ຜູ້ໃຫຍ່ເພິ່ນຊ່ອຍນະ ເພິ່ນບໍ່ສັ່ງຢູ່ແລ້ວວ່າໃຫ້ໄປເອົາໄກ່ອັນນັ້ນນີ້ມາແຫຼະ ຄືຈະອັນນີ້ໂຕນີ້ນະ ໃຫ້ທາງ ເອື້ອຍນວນເນາະ ເພິ່ນນະ ເພິ່ນໄປຈັດແຈງ ແມ່ນ ອັນນັ້ນແຫຼະ ຂອງເພິ່ນຫາເອງ ໄກ່ບ່າວໄກ່ສາວສອງໂຕນະ ໄກ່ສັບກຳປັ້ນກໍໄດ້ນະ ເພາະເປັນພິທີນະ ເພາະວ່າຕາມທີ່ເຮົາ ເຄີຍຊ່ອຍມາຫຼາຍໝ່ອງ ຮີດຄອງປະເພນີ ຫຼືວ່າເພິ່ນບໍ່ຢາກໃຫ້ຂ້າສັດ ຫຼືວ່າກ່ຽວກັບແບບຊີ້ນະພີ່ນ້ອງ ແຕ່ວ່າຖ້າວ່າເຈົ້າຂອງເຮືອນໄປຫາເອົາເອງມາຫຍັງມາແລ້ວ ມັນເປັນຫຍັງຊີ້ນະ ພີ່ນ້ອງເນາະ ມີແຕ່ທາງເອື້ອຍເພິ່ນຈັດແຈງເອົາໂຕນີ້ນະ ເລື່ອງປະເພດເລື່ອງຂອງແບບນີ້ເນາະ ເລື່ອງກອງເລື່ອງໄກ່ອີ່ຫຍັງກໍວ່າໄປເນາະ ເພາະວ່າໂຕນີ້ມັນຮີດຄອງປະເພນີແຕ່ປູ່ແຕ່ຍ່າພຸ້ນແຫຼະ ແມ່ນ ແມ່ນ ປະເພດເຮົາກໍຄືກັນ ໃສ່ຄືກັນບໍ່ ບໍ່ມີໄກ່ ແມ່ນ ມີໄກ່ສອງໂຕ ບໍ່ໄດ້ຫຼວງຫຼາຍດອກ ໄກ່ສອງໂຕ ເພາະເປັນໄກ່ບ່າວໄກ່ສາວ ເອີ້ນ ໂດຍ ໄກ່ສາວ ໄກ່ຂວັນເນາະ ເປັນທີ່ແມ່ນ ໄກ່ຂວັນນັ້ນແຫຼະ ນັ້ນ ຮີດເຮົາ ເພາະວ່າຮີດນີ້ມັນແຕ່ປູ່ແຕ່ຍ່າຢູ່ແລ້ວ 500,000 ເດີພໍ່ເດີ ເຮົາກໍແບບວ່າທາງໃຫ້ເພິ່ນຊື້ນ້ຳຊື້ໃນນຳແດ່ເນາະ ໂດຍ ຂອບໃຈ ຂອບໃຈ ໂດຍ ເຫຼືອເງິນໂຕນີ້ໄວ້ ເຫຼືອໂຕນີ້ ເຫຼືອເທົ່າໃດນະ ເຫຼືອບາດນີ້ ອັນນີ້ກໍຜູ້ໃດຊິໃຫ້ເອື້ອຍນວນເດີ ເຈົ້າມີຫຍັງໄປຊື້ຫຍັງກໍແບບວ່າໄປຊື້ເອົາຢູ່ນະ ໂດຍ ໂດຍ ຊື້ໄກ່ ເພາະວ່າ ແຕ່ວ່າມີເຫຼົ້າມີຫຍັງຊີ້ນະ ເອີ ເປັນຈີດອກ 100,000 ບໍ່ມີດອກຍາມນີ້ ກັບອີກ 100,000 ກັບ 8,000 ບໍ່ 8,000 ເນາະ ແສນກັບ 8,000 ເພາະວ່າໃຫ້ທາງເອື້ອຍເພິ່ນໄປຊື້ຫັ້ນຊື້ນີ້ອີ່ຫຍັງ ເພິ່ນວ່າ ເພາະວ່າກະພໍດີເບິດເລີຍພີ່ນ້ອງ ເງິນໃນສ່ວນທີ່ວ່າທາງແມ່ເພິ່ນຝາກມາມື້ເຊົ້ານີ້ ເພາະວ່າເຮົາຊື້ນັ້ນນີ້ແດ່ ແລ້ວກໍເຕີມນ້ຳມັນແດ່ ເຕີມນ້ຳມັນ 300,000 ມື້ເຊົ້ານີ້ກະມາພີ້ນະ ວ່າແຕ່ເທື່ອລະ 300,000 ພຸ້ນເດ້ ນ້ຳມັນ ແມ່ນ ວ່າທາງເປັນຫຼຸມເປັນຫຍັງ ທາງມັນບໍ່ໄດ້ວ່າ ບາງເທື່ອເລີຍກໍມີ ບາງເທື່ອ ເຮົາໄປປາກຊ່ອງວານນີ້ກໍໝົດ 300,000 ຂຶ້ນມາ ໄປປາກຊ່ອງຮອດ ຖ້າວ່າ ກັບມາແຕ່ປາກຊ່ອງຮອດເຮືອນກຳລັງຊິນອນ ຖ້າວ່າທາງດີນະກໍບໍ່ເປັນຫຍັງ ໄປສົ່ງຫຼັກສາມອີກ ກໍພໍດີແລ້ວພີ່ນ້ອງເອີຍເນາະ ກໍຍັງຖືວ່າແລ້ວພໍດີເລີຍ ເພາະວ່າໃນສ່ວນນີ້ກໍທາງແມ່ເພິ່ນໃຫ້ເຮັດ ຊື້ເຄື່ອງຊື້ຂອງ ຊື້ນັ້ນນີ້ແດ່ ແລ້ວກໍກັບນີ້ແຫຼະ ຄ່າ ແລ້ວກໍເຮັດບົດບັນທຶກນີ້ນຳນະ ໂດຍ ກັບພໍດີເງິນມັນເດືອ 178,000 ກີບ ເອົາອັນຫ້າມາຢູ່ ລູກກິນນົມຢູ່ທາງນັ້ນກະ ພີ່ນ້ອງເອີຍເນາະ ມີແຕ່ວ່າມື້ອື່ນແລ້ວກໍເຮັດໂລດເດີ ມີຫຍັງກໍເດີ ມີແຕ່ວ່າບໍ່ຖ້າບໍ່ແຊງກໍໄດ້ ເອີ ບໍ່ໄດ້ຂຶ້ນມາດອກເນາະ ມາຢູ່ ແຕ່ວ່າມັນອາດຊິເຊົ້າຊີ້ນະ ສວຍຊ່ວງບ່າຍເນາະ ຂຶ້ນເຮືອນນີ້ເຂົາບໍ່ໃຫ້ກາຍ 10 ໂມງເດ້ ອັນຕົກບ່າຍມາແລ້ວກໍບໍ່ໄດ້ ເພາະວ່າຮີດຄອງປະເພນີ ໂດຍ ກໍມີແຕ່ວ່າ ວ່າຊິຂຶ້ນມາແຕ່ໃນມື້ໃດກໍມື້ຊິວ່າ ແມ່ນໆ ມາຮອດເກືອບຄ່ຳ ບ່າຍໆ ກໍມາແຕ່ເຊົ້າຢູ່ເນາະ ມັນ ໃຫ້ທາງນີ້ເຮັດພິທີກ່ອນ ໄກ ແມ່ນ ຄືໄກນີ້ມັນອີກຈຳໜຶ່ງ ທາງນີ້ຕິ ທາງນີ້ມັນບໍ່ໄດ້ແບບວ່າໄລ່ໃຈເຮົາແຫຼະ ມັນແລ່ນລົດໄລ່ແຕ່ອັນ ໂອ້ ມັນຍາກເລີຍພີ່ນ້ອງ ແທນກະຈອກກະແຈກຊີ້ນະ ມັນແລ່ນລົດບໍ່ໄດ້ຊ່ວງມັນ ບໍ່ຄືເຮົາຂຶ້ນໄປທາງເຊໂປນໃດ ໂດຍ ທາງເສັ້ນເຊໂປນ ແຕ່ເພິ່ນເຮັດໃໝ່ເນາະ ດີທາງນັ້ນ ຈົນງ່ວງນອນພຸ້ນເດ້ ມາເສັ້ນທາງນີ້ນອນບໍ່ຫຼັບບໍ່? ມາເສັ້ນທາງນີ້ນອນບໍ່ຫຼັບ ຕາຕີຕະຫຼອດເລີຍ ຈະໄດ້ເບກ ຈະໄດ້ເບກກັນເນາະ ເຈົ້າກໍມື້ອື່ນເຊົ້າເຈົ້າກໍໄປເຊີນເອົາຜູ້ເຖົ້າ ເຖົ້າແກ່ຫັ້ນແຫຼະ ສອງສາມຄົນມາ ແມ່ນ ເອົາແຕ່ຜູ້ສຳຄັນນະ ວ່າແລ້ວກໍເຮົາບໍ່ໄດ້ແບບວ່າ ແບບວ່າເຮັດເຂົາເປັນພິທີ ເອົາຜູ້ເຖົ້າແລ້ວມານະ ເອີ້ນວ່າ ສະໜັບສະໜູນມາເປັນເຮືອນໃໝ່ຫັ້ນແຫຼະ ເພິ່ນບໍ່ເປັນດອກຜູ້ເຖົ້າເພິ່ນ ໂດຍ ຄືຜູ້ໜຸ່ມ ເພິ່ນມີແຕ່ເວົ້າດອກເນາະ ແມ່ນ ມີອັນຄຳອັນນັ້ນ ແຕ່ວ່າເຮົາກໍຂໍອະໄພນຳພີ່ນ້ອງເນາະ ເພາະວ່າຖ້າວ່າມາບໍ່ຕົງທັນໃນຕອນເວລາເພິ່ນເຮັດນະ ແຕ່ວ່າເຮົາກໍໃຫ້ເພິ່ນເຮັດເລີຍ ມັນໄລຍະທາງຊີ້ນະ ເຄື່ອງກໍຊື້ມາຄົບໝົດແລ້ວ ແຕ່ວ່າຄືວ່າບ່າວແສນຊິຊື້ອັນໃນຢູ່ໃນກິນມາເຕືອນມື້ເຊົ້າກໍ ໂອ້ ບໍ່ໄດ້ເດ້ເນາະ ເທື່ອຜູ້ຄົນເພິ່ນມາ ໂອ້ ເນາະ ກໍເຮັດແລ້ວແຕ່ເຊົ້າແລ້ວ ໄປໃຜໄປມັນແຫຼະ ແມ່ນໆ ໂດຍ ມີແຕ່ຊັ້ນແຫຼະ ເຮັດແລ້ວພໍ່ກໍມາເບິ່ງນຳເພິ່ນນັ້ນແຫຼະ ເດີພໍ່ເດີ ມາ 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 ມາເບິ່ງນຳເພິ່ນນັ້ນແຫຼະ ບໍ່ໄດ້ປະດອກ ເພາະວ່າລູກກໍ ຄຳຄູນ ເພິ່ນມາບໍ່ທັນຊີ້ນະ ກໍເຮົາກໍມານຳຫຼັງ ກໍຄຳຄູນນຳຫຼັງເນາະ ໂດຍ ຊັ້ນແຫຼະ ຜູ້ໃດເຖົ້າຂຶ້ນເຮືອນອີ່ຫຍັງຮຽບຮ້ອຍເບິດແລ້ວ ເຮົາຈັ່ງຊິມານີ້ບາດນີ້ ໂຕນີ້ໄມ້ເຊັນນີ້ວ່າຈັກ ຈັກເຊັນວະ 48 ເຮືອນຄົວພໍ່. ເຮືອນຄົວຫ້ອງໜຶ່ງນະ. ບໍ່ໄດ້ໄລ່ເບິ່ງ. ໄລ່ຫ້ອງລະສີ່ບໍ່? ແມ່ນໆ ມັນຕ້ອງຫ້ອງລະສີ່ ຫ້ອງລະສີ່ ແຕ່ເຮົາໃສ່ຕັ້ງໆເອົາຊື່ໆກໍໄດ້. ບໍ່ໄດ້ເຮັດອັນຂວາງດອກເນາະ. ແມ່ນໆ ຕັ້ງບໍ່ໄດ້. ເຮົາຕອກຝາເອົາເດ້. ເດີ ແປດ 16 ເຊັນ. 16 ເຊັນເນາະ. ແມ່ນ. ໄດ້ 16 ເຊັນ ປະມານນັ້ນເນາະ. ແມ່ນ ສີ່ ສອງ ສີ່ ກໍ ເອົາໃສ່ອັນນັ້ນບໍ່ 16 ໃສ່ສັງກະສີເອົາບໍ່? ຕົວນັ້ນນະ ໃສ່ ວ່າຊິເຮັດແບບຊີ້ ທັງ ກໍແລ້ວກໍຜ້າກະຕ່າຍທີ່ເຮົານັ້ນນີ້ ຄືຕັ້ງໃຫ້ມັນບິດຜ້າກະຕ່າຍອັນໜຶ່ງ. ອໍ ຕັ້ງໃຫ້ມັນໃສ່ຕາໜ່າງເທິງ ຕັ້ງໃສ່ຕາໜ່າງເທິງບາດນີ້ນະ. ໂດຍ ແບບວ່າຄືຜ້າກະຕ່າຍນີ້ເຮົາຕັ້ງໄດ້ສ່ຳໃດກໍເອົາສ່ຳນັ້ນ. ບັງລົມເນາະ. ຄືຜ້າກະຕ່າຍຕັ້ງໄດ້ ຕັ້ງໃຫ້ມັນສຸດແຜ່ນມັນຫັ້ນນະ ຫຼືວ່າຈັກວ່າເຜື່ອສຸດເລີຍບໍ່ຈັກ. ເອົາລາຍນອນເອົາ. ເອີ ຖ້າລາຍນອນ ແມ່ນ ມັນກໍຈະໄດ້ເຄິ່ງໜຶ່ງເນາະ. ແມ່ນ ຖ້າວ່າໄດ້ຕັ້ງອາດຊິສຸດເລີຍ. ບາດນີ້ໝ່ອງເຮົາອັນຊິດັງໄຟນະ ເຮົາກໍຕອກສັງກະສີແອ້ມໃສ່ແຫຼະ ແລ້ວ ໂດຍ ບັງເອົາຈະໝ່ອງເຮົາຊິອັນ ເຖິງຟອງໄຟເນາະ. ແຕ່ເທິງ ເທິງມັນນະໃສ່ ເຮົາຈະຊິໃສ່ອັນຕາໜ່າງກໍ່ໜຶ່ງພໍບໍ່? ກໍ່ໜຶ່ງອາດຈະພໍຢູ່ເນາະ. ເອົາແມັດໜຶ່ງກໍໄດ້ເນາະ. ແມ່ນ ແມ່ນໆ ໃສ່ ແລ້ວກໍຊິມີປະຕູອັນໜຶ່ງ ປະຕູເຮົາກໍເຮັດແບບ ສັງກະສີເນາະ. ເອົາຕາໜ່າງກໍໄດ້ ຕາໜ່າງ ເອົາຕາໜ່າງ ວ່າຕາໜ່າງມັນເດືອ ເຮົາກໍ ປາດຕາໜ່າງ ປາດຕາໜ່າງອອກ ແລ້ວກໍເຮັດເປັນແຜ່ນໜຶ່ງ ໄມ້ເສັ້ນແນບເລີຍ ແນບມັນກໍໄດ້ ບໍ່ໄດ້ເດ ຈັ່ງວ່າ ໄກ່ເຂົາ ບໍ່ໄດ້ ພີ່ນ້ອງເນາະ. ກະໃນສ່ວນນີ້ກໍເປັນງົບຂອງທາງແມ່ປ້າເນາະ ເພິ່ນຝາກມາໃຫ້ພໍ່ແສນຊື້ເຄື່ອງມານະ ກໍບໍ່ຮູ້ວ່າຊິພໍຫຼືບໍ່ພໍ ກໍເຮົາກໍເຮັດໄປຕາມງົບປະມານກ່ອນ ຖ້າມັນບໍ່ພໍແນວໃດກໍຈັ່ງຊິແຈ້ງເພີ່ມເຕີມອີກເນາະ. ເທພື້ນ ແລ້ວກໍກັບເຮັດເຮືອນຄົວ ສອງຢ່າງ ແຕ່ວ່າບໍ່ມີຄ່າສ້າງຕົວນີ້ນະ ແນວນີ້ພີ່ນ້ອງເນາະ. ແຕ່ວ່າຍັງຊິ ຈັກຊິວ່າຈັ່ງໃດ ຈັກຊິ ທາງແມ່ເພິ່ນກໍວ່າຢາກໃຫ້ພໍ່ແສນ ແຕ່ວ່າຊ່ອຍເຮັດແດ່ວ່າຊັ້ນເນາະ. ບາງເທື່ອເຮົາຢ້ານວ່າເຮົາກໍຢ້ານມີວຽກທາງອື່ນໄປແດ່ຊີ້ນະພີ່ນ້ອງເນາະ. ເຮົາກໍເລີຍແບບວ່າ ຄັນວ່ານັ້ນກໍຊິ ດຽວຈັ່ງວ່າກັນຕົວນີ້ເນາະ. ດຽວຊິປຶກສາກັບທາງຜູ້ໃຫຍ່ເພິ່ນກ່ອນວ່າຊິເຮັດແບບໃດຊີ້ນະ. ໂອ້ຍ ຊ່ອຍບໍ່ໄດ້ດອກ ເພາະວ່າທາງໄກ ເພື່ອຊິມາຮອດພີ້ກໍບ່າຍ ຄ່ຳແຫຼະ. ຄ່ຳແຫຼະ. ຕ້ອງຜູ້ໃກ້ເນາະ. ທາງແມ່ເພິ່ນວ່າຊິໃຫ້ບ່າວນຸ່ງເພິ່ນວ່າເຮັດຊີ້ນະ ກັບທາງພໍ່ດອນເນາະ. ເພິ່ນຊ່ອຍກັນ ໄດ້ຍິນເພິ່ນເວົ້າແນວນີ້ຫັ້ນນະ. ແຕ່ວ່າເພິ່ນຊິວ່າຈັ່ງໃດກໍແລ້ວແຕ່ເພິ່ນຄຸຍກັນເນາະ. ໂດຍ ເຮົາກໍຖືສ່ວນທາງພໍ່ແສນກໍມີແຕ່ຊື້ເຄື່ອງໄວ້ເພິ່ນຊື່ໆນະ. ໂດຍ ກໍຢາກຊ່ອຍຢູ່ຫັ້ນແຫຼະເນາະ ກໍ ແຕ່ວ່າເຮົາກໍຄືວ່າແຫຼະພີ່ນ້ອງ ໄປນັ້ນໄປນີ້ແດ່ນັ້ນນະ ຈັກຊິຈັ່ງໃດ ຈັກຊິໄປແນວນີ້ແດ່ນະ ກໍຢາກຊ່ອຍຢູ່ ເບິ່ງໄປແຫຼະເນາະ. ຄັນວ່າເຮົາ ພໍໄດ້ເຮົາມາທັນ ເຮົາກໍຊ່ອຍໄດ້ກໍຊ່ອຍກັນໄປເນາະ. ກໍບໍ່ມີຫຍັງ ກໍມີແຕ່ເທພື້ນກັບໃຫ້ຄົວຫັ້ນກໍແລ້ວ ປະມານນັ້ນແຫຼະພີ່ນ້ອງ. ກໍວ່າ ໄປປັບດິນນີ້ແຫຼະ ເພາະດິນມັນບໍ່ສະເໝີ ທາງນີ້ໄດ້ຖົມ ເພາະດິນມັນຕ່ຳຢູ່. ຕ່ຳໆ ທາງນີ້ມັນຕ່ຳແລ້ວເນາະ. ແມ່ນ ຕ້ອງປັບພື້ນດິນ. ດຽວນີ້ຂ້ອຍນີ້ ຫຼືວ່າເຮົາເທໄປຕາມໜ້າດິນເລີຍບໍ່ ໃຫ້ມັນແບບວ່າ ເວລາຝົນຕົກຝົນລິນກໍໄຫຼເລີຍບໍ່? ເອີຍນະ ດຽວເນາະ ເຮັດໄປຕາມສະພາບມັນນີ້ເດ້ເນາະ. ມັນຕ້ອງອອກຈາກເສົານະ ປະມານ 20 ເຊັນ ຄວາມເສົາ. ແຕ່ວ່າມັນຈຳໄດ້ກໍບໍ່ຢາກງາມເນາະ. ແມ່ນ. ວ່າແລ້ວຄັນວ່າຈັ່ງໃດກໍພີ່ນ້ອງ ໃຈກໍຄືວ່າເຮົາມີງົບຫຍັງກໍໃຫ້ທາງພໍ່ເພິ່ນເຮັດ ມັນກໍຖືວ່າໄວຢູ່ດອກເນາະ. ອັນນີ້ເພິ່ນວ່າກໍກັບຄ່າຊົງຄ່າສ້າງໃຫ້ທາງລູກເອງກໍບໍ່ມີຊີ້ນະ ຜູ້ໃຫຍ່ເພິ່ນວ່າແນວໃດເຮົາກໍຕາມເພິ່ນເນາະ. ໂດຍ ເຮົາເອງບໍ່ແຫຼະ. ແມ່ນ. ເພິ່ນກໍບໍ່ຕິເພິ່ນເລີຍເນາະ ເພິ່ນກໍ ແມ່ນ. ຄືວ່າແຫຼະ ພີ່ນ້ອງເພິ່ນຊິຫາໄດ້ ເພິ່ນກໍວ່າອັນໃດທີ່ວ່າພໍຫຼຸດຜ່ອນໄດ້ກໍຊ່ອຍກັນໄປຊີ້ນະ. ໂດຍ. ຖືວ່າເບິດເງິນກໍຖືວ່າຫຼາຍເຕີບແລ້ວ ເບິດ 100 ກວ່າລ້ານ. ແມ່ນ. ເອົາໄວ້ເນາະ ເຮົາລວບລວມກັນນີ້ ລວບລວມມັນນີ້ 100 ປາຍລ້ານເນາະ ທັງນັ້ນນີ້ແດ່ ຫຼາຍຢ່າງຫຼາຍແນວຢູ່ແຫຼະ. ຊື້ໄມ້ຊື້ຕອກມັນໝົດຫັ້ນແຫຼະ ເນາະ. ໄມ້ຕອກກັບມັນວ່າບໍ່ ຊຸດແລກມັນກໍ 10 ປາຍລ້ານແຫຼະເນາະ. ຊຸດທີສອງນີ້ກໍ 10 ປາຍລ້ານ ແທ້ບໍ່? ກໍຄືວ່າສັງກະສີລູກຊິກນີ້ແຮງປະມານນັ້ນພຸ້ນແຫຼ້ວ ເທົ່າໃດ ລ້ານ ລ້ານປາຍນະເນາະ. ສັງກະສີບໍ່? ເປັນລ້ານ 4 ລ້ານ 5 ພຸ້ນແຫຼະເນາະ. ພຸ້ນແຫຼະ. ລ້ານເທົ່າໃດລະ 1 ລ້ານ 100 ລ້ານເທົ່າໃດ 150 ນະ. 150 ລ້ານ. ເອີ 150 ລ້ານ. ວ່າ 105 ລ້ານໄດ້ໄປເລີຍ 140 50 100 120 ພຸ້ນແຫຼະເນາະ. ແມ່ນ ປະມານນັ້ນພຸ້ນແຫຼະ. ເພາະວ່າມີແຕ່ເຮົາຊື້ຢ່າງດຽວ ບໍ່ໄດ້ເຮັດເອງເນາະ. ນີ້ແຫຼະຄືເຮົາເຮັດເຮືອນກໍບໍ່ມີໄມ້ເອງ ມີແຕ່ຊື້ໝົດ. ໂອ້ ບໍ່ແຮງແລ້ວ. ແຕ່ວ່າບໍ່ໄດ້ຈ້າງຊ່າງບໍ່? ບໍ່ ເຮັດເອງ. ແຄ່ແຕ່ແບບໄປຊ່າງເອງເນາະ. ເຮົາຊື້ແຕ່ອັນວ່າ ອຸປະກອນເນາະ. ກໍຖືວ່າມາເບົາຕົວນີ້ເນາະ. ແມ່ນ. ເຮົາບໍ່ໄດ້ຈ້າງຊ່າງເດ້. ຈ້າງພໍດີໄດ້ແສນປາຍພຸ້ນ ແສນປາຍບາດ. ໂອ້ ແສນເຈັດແສນແປດກໍວ່າ ຫາໃສວະ ຢາກແບບເຮັດເອງ. ອັນໝ່ອງນີ້ວ່າສັງກະສີບໍ່ຮົ່ວບໍ່? ບໍ່ ບໍ່ຮົ່ວບໍ່? ເຫຼື້ອມຫຼາຍແລ້ວບໍ່? ບໍ່ຮົ່ວ ເພາະມັນມີຮ່ອງມັນນີ້. ເພາະວ່າເຮົາແນມເບິ່ງມັນເປັນສີບໍ່? ສັງກະສີນີ້ແບບວ່າ ມັນເງີງບໍ່? ມັນເງີງ ມັນອ່ອນເລີຍນະ. ເອົາ ແມ່ນ ມັນອ່ອນແລ້ວມັນເງີງ. ນອນຄືມັນລຸນແຂງ ລຸນແຂງ ໂອ້ ເປະໆ ໂອ້. ຄືວ່າຄັນຄືແບບວ່າອັນຫຍັງກໍ ຄືກະເບື້ອງຄືຫຍັງ. ຄືໂດຊິງນີ້ກໍແຂງເນາະ. ແຂງ. ຕົວນັ້ນຫາກໝໍນັ້ນນະ ສ່ວນຫຼາຍມັນຈະຮົ່ວໃນນັອດ. ບໍ່ ເຮົາກໍ ກົດລົງ ອັນລົງແໜ້ນໆເນາະ. ບໍ່ ເຮົາໃສ່ ຢາງບໍ່? ຢາງຊິລິໂຄນອຸດຮູ. ຊິລິໂຄນອຸດຮູມັນເນາະ. ແມ່ນ ແຕ່ເຮົາກໍຍັງຮົ່ວເດ້ ເພາະເຮົາຍັງຊິຊື້. ຮຽບຮ້ອຍແລ້ວເດີພີ່ນ້ອງເນາະ ປະມານນີ້. ໄປ ບາດນີ້ກໍຖືວ່າແລ້ວ ທັງລູກເອງກໍທັງເຮົາກໍຊິພາກັນເດີນທາງກັບກ່ອນບາດນີ້ເດີ. ໂດຍ. ເດີ ໃຈຫຼາຍໆ. ຂອບໃຈ ຂອບໃຈຫຼາຍໆ. ບາງເທື່ອນີ້ກໍຊິໄດ້ໄປຫຼັກ 3 ອີກໜ້ອຍ. ບໍ່? ອໍ ແລ່ນໄປວຽກບໍ່? ບໍ່ ຄົນໃນບ້ານນີ້ແຫຼະ ລູກຫຼານເຂົາມາແຕ່ວຽງ ແລ້ວກໍປະມານ 1 ໂມງ 2 ໂມງ ຮອດຫຼັກ 3. ອໍ ໄປຮັບ ເພິ່ນບໍ່? ໄປຮັບ. ອໍ ໄປຮັບ ໄປ ໂດຍ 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 ເນາະ. ພີ່ນ້ອງບ້ານ ເຮົາພາລູກເລາະໆຢູ່ ກັບໄປ. ຂອບໃຈຫຼາຍເດີພໍ່ເດີ. ໂດຍ ໂດຍ. ໄປ ພີ່ນ້ອງເອີຍເນາະ ມີແຕ່ເຮົາຊິກັບກ່ອນບາດນີ້ ກັບກ່ອນເລີຍພໍ່ ກັບກ່ອນ. ເນາະ ພີ່ນ້ອງເອີຍເນາະ ທາງພໍ່ດອນເພິ່ນກໍຈະເລີ່ມບໍ່ບັດນີ້ ທາງພໍ່ດອນເນາະ. ໄປ ພີ່ນ້ອງເອີຍເນາະ ຖືວ່າ ສາ ພີ່ນ້ອງເນາະ ກະສຳລັບຄລິບນີ້ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ລຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີ.